ສະບາຍດີເອັຟຊີໝົດສູ່ຄູ່ສູ່ຄົນຄືເກົ່າເນາະ. ສຳລັບມື້ນີ້ກະຊິມາເລົ່າເລື່ອງຜີຫຼອກຢູ່ເຂື່ອນເນາະ. ອັນນີ້ເປັນເລື່ອງຈິງທີ່ຊີວິດຈິງ ແລ້ວກະເກີດຂຶ້ນຈິງກັບຂ້ອຍເອງເນາະ ກໍຄືຜີຫຼອກຢູ່ເຂື່ອນເນາະ. ອັນນີ້ຍ້ອນໄປເວລາ 10 ປີຫຼັງເນາະ ກໍຄືປີ 2016 ເນາະ 10 ປີຫຼັງ. ຫຼັງຈາກນັ້ນ ຕອນນັ້ນຂ້ອຍຍັງຮຽນມັດທະຍົມ ມ.ປາຍຢູ່ເນາະ ກໍຄືຂ້ອຍໄດ້ໄປຮັບຈ້າງຢູ່ເຂື່ອນພີ່ນ້ອງ. ຄືຊ່ວງນັ້ນເປັນເຂົາກຳລັງກໍ່ສ້າງເຂື່ອນ ເຂື່ອນຫຍັງ ກໍຄືເຂື່ອນເຊປຽນເຊນ້ຳນ້ອຍພີ່ນ້ອງເອີຍ. ຕິດກັບບ້ານຂ້ອຍເອງເນາະ. ຕອນນັ້ນຂ້ອຍອາຍຸກໍປະມານ 10 ປາຍປີ ແລ້ວກໍໄປຮັບຈ້າງນຳຫວຽດເນາະ ກໍຄືບໍລິສັດຫວຽດເປັນບໍລິສັດທີ່ຮັບເໝົາກໍ່ສ້າງ ແລ້ວກໍມີຫຼາຍໆບໍລິສັດເນາະ ມີບໍລິສັດກະເກັບຂີ້ເຫຍື້ອແດ່ກໍມີ. ແລ້ວຂ້ອຍກະເວລາພັກແລ້ງເນາະ ເວລາພັກແລ້ງເດືອນ 7 ເດືອນ 8 ນີ້ເນາະ ປະມານເດືອນ 9 ນີ້ຊິໃກ້ເຂົ້າເທີມເນາະ ຂ້ອຍກໍເລີຍຊອກຫາເວລາວ່າງໃນຊ່ວງພັກແລ້ງນັ້ນໄປຫາເງິນ ກໍຄືໄປຮັບຈ້າງເນາະ ຮັບຈ້າງເພື່ອຈະໄດ້ເງິນໄປໂຮງຮຽນເນາະ. ກໍຄືໄປຮັບຈ້າງນຳບໍລິສັດຫວຽດໂຕນັ້ນເນາະ. ໃນບໍລິສັດນັ້ນກໍຄືເປັນບໍລິສັດກ່ຽວກັບເກັບຂີ້ເຫຍື້ອເນາະ ແຍກຊິ້ນສ່ວນຂອງຂີ້ເຫຍື້ອ ແບບວ່າມີບໍລິສັດກໍ່ສ້າງນີ້ນັ້ນຫັ້ນນະ ເຮົາເປັນຜູ້ເກັບຜູ້ມ້ຽນເນາະ. ຊ່ວງນັ້ນຂ້ອຍກະເຂົ້າມາເຮັດວຽກນຳບໍລິສັດໂຕນັ້ນ ຢູ່ເຂື່ອນໂຕນັ້ນເນາະ. ຊ່ວງນັ້ນເຂົາກຳລັງກໍ່ສ້າງເຂື່ອນ ຂ້ອຍກະຖືກຜີຫຼອກເນາະ. ອັນນີ້ເປັນເລື່ອງຈິງເນາະ. ໃນມື້ໜຶ່ງເນາະ ຂ້ອຍກະ ໃນມື້ໜຶ່ງທີ່ຂ້ອຍໄປຍາມກາງຄືນ ກໍຄືຊ່ວງກາງຄືນ ຖືກກາງເວັນນີ້ ຄືກາງເວັນນີ້ເຮັດໝົດມື້ເນາະ ກາງຄືນນີ້ຖືກເປັນຈຸເປັນຈຸ ເຂົາຈະແບ່ງໃຫ້ໄປເຮັດງານໂອເນາະ ຄືເຮັດງານໂອທີຫັ້ນແຫຼະ. ງານໂອກໍຄືງານໂອທີພີ່ນ້ອງເອີຍ. ແລ້ວໄປເຮັດເກັບຂີ້ເຫຍື້ອກາງຄືນເນາະ ກາງຄືນກໍເຮັດ ກາງເວັນກໍເຮັດນະ. ແລ້ວມື້ນັ້ນຂ້ອຍກໍໄປກັບໝູ່ຂ້ອຍສອງຄົນ ແລ້ວບໍລິສັດນັ້ນກໍມີຄົນຫວຽດນີ້ຫຼາຍຄົນເນາະ. ແລ້ວບັງເອີນບ່ອນນັ້ນເປັນບ່ອນທີ່ວ່າເຄີຍມີແມ່ຮ້າງຜູ້ໜຶ່ງເນາະ ແມ່ຮ້າງຜູ້ນັ້ນເປັນແມ່ຮ້າງພາຍໃນບ້ານແຫຼະ ເສຍຊີວິດບ່ອນນັ້ນ ກໍຄືລາວຂີ່ລົດໄປໄຮ່ເນາະ ຂີ່ລົດໄປໄຮ່ໄປສວນລາວນັ້ນ ລາວກໍຕົກຮ່ອງ ຕົກຈາກບ່ອນກໍ່ສ້າງຂອງເຂື່ອນນັ້ນເນາະ ແລ້ວລາວກໍຕົກໄປໃນຄວາມສູງປະມານ 10 ແມັດນີ້ແຫຼະ ຄວາມສູງນະບໍ່ໄດ້ສູງຫຼາຍປານໃດ 10 ແມັດ ກໍວ່າສູງເຕີບໄປ ລາວກໍຕົກຮ່ອງ ຕົກຮ່ອງເຮັດໃຫ້ລາວກໍຕົກ ລາວກໍບາດເຈັບຢູ່ຫັ້ນ ແລ້ວກໍເສຍຊີວິດເນາະ ຄາທີ່ເລີຍເນາະ. ແລ້ວຫຼັງຈາກນັ້ນລາວກໍຕາຍ ປະມານ 1 ເດືອນນີ້ແຫຼະ ລາວກໍຕາຍ. ແລ້ວຂ້ອຍກໍໄປຮັບຈ້າງປົກກະຕິທັງນັ້ນ ມັນບໍ່ມີເກີດຫຍັງ ກໍຄືໃນຄືນນັ້ນຂ້ອຍກໍໄປເນາະ ໄປກັບໝູ່ສອງຄົນ ຄົນລາວສອງຄົນ ແລະ ຄົນຫວຽດຫຼາຍຄົນ ແຕ່ຂ້ອຍເຮັດເປັນກະເປັນກະເນາະ ແບ່ງກັນນອນ ເກັບຂີ້ເຫຍື້ອ. ມີຕອນໜຶ່ງປະມານ 12 ໂມງ ຂ້ອຍເຮັດເນາະ ຂ້ອຍເຮັດວຽກແລ້ວ ມາວັນນີ້ໃກ້ຊິແຈ້ງປະມານ 2 ໂມງກາງຄືນນີ້ຂ້ອຍນອນເນາະ ໄປລີ້ນອນກໍຄືຢ້ານຫົວໜ້າເຫັນເນາະ ຄືຂ້ອຍກັບໃນພາຍໃນກຳມະກອນກັນເອງນີ້ຈະແບ່ງກັນເນາະ ໃນໂມງຂ້ອຍນອນປະມານ 1 ຊົ່ວໂມງຂ້ອຍນອນ ຕໍ່ມາໃຫ້ປຸກໃຫ້ລຸກເນາະ ແລະ ໃຫ້ຜູ້ໜຶ່ງອີກມານອນຫັ້ນນະ ປ່ຽນກັນແບບນັ້ນເນາະ. ຄັນເວລາຫົວໜ້າມານີ້ໃຫ້ໂທຫາກັນເນາະ ເພື່ອບໍ່ໃຫ້ຫົວໜ້າໃຫຍ່ເຫັນເນາະ. ສ່ວນຫົວໜ້າຄຸມງານເຂົາເຂົ້າໃຈເຮົາເນາະ ເຂົາຈະໃຫ້ແບ່ງເວລາກັນເນາະ ເພື່ອບໍ່ໃຫ້ອົດຫຼັບອົດນອນນັ້ນແຫຼະ. ຂ້ອຍກັບໝູ່ຄົນລາວກໍສອງຄົນ ຂ້ອຍກໍຮອດໂມງຂ້ອຍກໍໄປນອນໂລດແຫຼະ ໄປນອນ ນອນໄດ້ນອນດີຂະໜາດ. ແຕ່ໝູ່ຂ້ອຍຫັ້ນ ໝູ່ຂ້ອຍຫັ້ນຜູ້ໜຶ່ງເນາະ ໝູ່ຂ້ອຍຜູ້ໜຶ່ງເພິ່ນຝັນເນາະ ເພິ່ນຝັນເຫັນຜູ້ຍິງຜູ້ໜຶ່ງຍ່າງມາເທົ່ານັ້ນ ຜູ້ຍິງເປັນຄົນອ້ວນໆ ດຳໆເນາະ ແລ້ວ ເພິ່ນນອນຫຼັບນອນດີນະ ຂ້ອຍນອນບໍ່ຫຼັບເນາະ. ເພິ່ນຫັ້ນນອນຫຼັບ ເພິ່ນຝັນວ່າເຫັນຜູ້ຍິງຜູ້ໜຶ່ງມາຫາເພິ່ນເນາະ. ຜູ້ຍິງຜູ້ໜຶ່ງເປັນຄົນອ້ວນໆ ດຳໆເນາະ ກໍມາຫາເພິ່ນ ແລ້ວກໍມາຖາມເພິ່ນວ່າ ເຈົ້າຊິຢູ່ນຳຂ້ອຍບໍ່ ມັກຂ້ອຍບໍ່ ເພິ່ນວ່າເນາະ. ຜູ້ຍິງຄົນນັ້ນກໍມັກເພິ່ນເນາະ ຢາກເອົາເພິ່ນຫັ້ນແຫຼະ. ບາດນີ້ຂ້ອຍຫັ້ນກໍນອນ ເຮົານອນຫ່າງກັນ ບໍ່ແມ່ນນອນຕິດກັນເດ້. ຂ້ອຍກໍນອນບໍ່ຫຼັບເນາະ ຍິນສຽງແບບຄືຄົນຍ່າງແຕດໆໆ ມີຄົນຍ່າງ ມີຄົນ ກາຍຄືຄົນເວົ້າ ແລ້ວກໍມີຄົນຄືຄົນຮ້ອງໄຫ້ປະມານນັ້ນ ແບບຄືຄົນແບບວ່າ ຊິຟັງຄັກໆກໍບໍ່ໄດ້ຍິນເນາະ ເພາະວ່າຫ່າງຈາກບ່ອນເຮັດວຽກໄກເຕີບເນາະ ປະມານຫຼັກໜຶ່ງນີ້ແຫຼະ. ຂ້ອຍກໍ ເອົາງ່າຍຄືໄປລີ້ນອນຫັ້ນນະ ຫຼັກໜຶ່ງ ບ່ອນລາວຕົກຫັ້ນເນາະ. ເຮົາກໍໄປນອນແບບເຫຼືບຫີນເຫຼືບຫຍັງຫັ້ນນະ ກໍຄືເປັນທາງໃດ ເປັນເຫຼືບຫີນເຫຼືບຫຍັງໄປນອນ ຫ່າງກັນກໍບໍ່ໄດ້ນອນຕິດກັນເນາະ ລາວກໍຕິດໆ ປະມານ 2 ແມັດນີ້ 3 ແມັດ ມັນມີອັນນັ້ນກັນເນາະ ລາວກໍນອນແຂງຫັ້ນເນາະ. ຂ້ອຍກໍນອນບໍ່ຫຼັບ ແບບຄືຍິນສຽງແບບມີຄົນມາເວົ້າໃສ່ຫູເນາະ ແລ້ວກໍມີຄົນໄຫ້ ຄົນຍ່າງ ຍ່າງຫຍັງປະມານນັ້ນ ແບບຫຼອນໆ ຂົນລຸກເລີຍເນາະ ແບບແປກໆເລີຍ. ແລ້ວກໍນອນໄປນອນມາ ແບບຄືຊິຫຼັບກໍບໍ່ຫຼັບ ກໍເຫັນແບບມີຄົນເປັນເງົາໆງຽວໆເນາະ ເຫັນໄປ. ບັດໝໍນັ້ນຫຼັບສະໜິດເລີຍ ລາວກໍຕື່ນ ແບບລາວກໍນອນແບບນັ້ນ ລາວບໍ່ໄດ້ນອນ ບໍ່ໄດ້ຕື່ນເລີຍ. ມາບັດນີ້ຮອດປະມານ 5 ໂມງເຊົ້າ ນອນກາຍໂມງເດ້ບັດນີ້. ຂ້ອຍກໍນອນຄືຄ້າຍຄືແຂງໆໄປເນາະ ຄືຄ້າຍຄືຜີອຳນີ້ແຫຼະ ແຕ່ໝໍນັ້ນແຂງເລີຍ. ຂ້ອຍໄປປຸກຮອດໂມງເດີເວີຍ ນີ້ຫົວໜ້າເຂົາໂທມາເນາະ ຂ້ອຍກໍປຸກມັນ ຮອດໂມງເດີເວີຍ ຮອດໂມງ ລຸກໆໆ ຂ້ອຍວ່າ. ຂ້ອຍກໍດຶງມັນເນາະ ດຶງມັນອອກຈາກບ່ອນມັນນອນຫັ້ນ. ດຶງຈັ່ງໃດກໍບໍ່ຕື່ນ ເຮັດຈັ່ງໃດກໍບໍ່ຕື່ນ ເຕັດໝໍນີ້ ເຮັດເສັດໝໍນີ້ຕາຍຄັກ ຕາຍແຂງ ມັນແຂງແທ້ແຂງວ່າ. ມາບັດນີ້ຂ້ອຍກໍດຶງມັນເນາະ ຕີມັນໃຫ້ມັນຕື່ນ ມັນຈຶ່ງຄ່ອຍສະດຸ້ງຕື່ນ. ມັນຝັນວ່າ ແລ້ວມັນກໍຝັນວ່າ ມັນວ່າມີຜູ້ຍິງຜູ້ໜຶ່ງຫັ້ນແຫຼະ ມາຫາມັນ ແລ້ວມັນກໍລົມມັນ ຜູ້ຍິງຄົນນັ້ນລົມມັນ ລົມແທ້ລົມວ່າກັບມັນ ປະມານໄດ້ລູກໜຶ່ງແຫຼະ ຜູ້ຍິງຄົນນັ້ນມັກມັນເນາະ ມັກມັນ ສະແດງວ່າມາມັກມັນ ແລ້ວມາລົມບ່ອນນັ້ນບ່ອນນັ້ນຫັ້ນນະ. ແລ້ວມັນກໍຕື່ນມາ ມັນກໍເລົ່າໃຫ້ຟັງເລີຍ ເລົ່າໃຫ້ຟັງເປະເລີຍກັບຊີວິດ ກັບອັນນັ້ນ ຮູບຮ່າງໜ້າຕາກໍ ມັນກໍເລົ່າໜ້າຕາ ຮູບຮ່າງໜ້າຕາກໍຄ້າຍໆດຽວກັນກັບຄົນທີ່ຕົກລົດຕາຍເນາະ ຕາຍບ່ອນນັ້ນຫັ້ນເນາະ ເສຍຊີວິດບ່ອນນັ້ນຫັ້ນແຫຼະ. ແຕ່ວ່າແນວພວກຂ້ອຍກໍບໍ່ຮູ້ອີກຕອນນັ້ນວ່າລາວຕາຍບ່ອນນັ້ນ ຮູ້ແຕ່ວ່າລາວຕາຍແຖວນັ້ນແຖວນັ້ນຫັ້ນນະ. ແລ້ວມາຮູ້ນຳຫຼັງວ່າ ອ້າວ ນອນບ່ອນລາວຕາຍອີກ. ໂອ້ຍ ມາວັນນີ້ລາວກໍ ລາວຝັນເຫັນຜູ້ຍິງຄົນນັ້ນມາລົມລາວ ມາມັກລາວ ແລ້ວລາວວ່າ ຜູ້ຍິງຄົນນັ້ນກໍຂໍຢາກໃຫ້ຜູ້ໃດຜູ້ໜຶ່ງມາຢູ່ນຳລາວ ລາວວ່າ ໄດ້ບໍ່ ເຈົ້າມາຢູ່ນຳຂ້ອຍໄດ້ບໍ່ ຜູ້ຍິງຄົນນັ້ນ. ລາວກໍ ໂອ້ ຂ້ອຍຢູ່ບໍ່ໄດ້ດອກ ມັນຕອບວ່າແນວນັ້ນ ຂ້ອຍກໍຄາເຮັດວຽກ ຄາລ້ຽງລູກລ້ຽງເມຍ. ບັງເອີນຊ່ວງນັ້ນແມ່ມັນປ່ວຍເນາະ ແມ່ບັກອັນນັ້ນແຫຼະປ່ວຍ ປ່ວຍຢູ່ເຮືອນແບບວ່າບໍ່ສະບາຍ ກໍແຂກໆນັ້ນແຫຼະ. ມັນກໍວ່າ ຄັນຢາກໄດ້ຄົນເຈັບຄົນປ່ວຍກໍໄດ້ ບໍ່ສະບາຍກໍໄດ້ ຜູ້ຍິງຄົນນັ້ນເວົ້ານຳມັນວ່າ ຢາກໃຫ້ມາຢູ່ນຳ ວ່າຊັ້ນ ຂ້ອຍບໍ່ມີໝູ່ ວ່າຊັ້ນ ເຮັດວຽກເຮັດງານແຖວນີ້ນີ້ແຫຼະ ມັນວ່າ. ໄດ້ ໄດ້ ຂ້ອຍຊິບອກແມ່ຂ້ອຍມາຢູ່ ໝໍນັ້ນຕອບແນວນັ້ນເນາະ. ໂອເຄ ຂ້ອຍຊິບອກແມ່ຂ້ອຍເດີ ມັນວ່າຊັ້ນ ແລ້ວຂ້ອຍຊິເອົາແມ່ຂ້ອຍມາຢູ່ ວ່າຊັ້ນ. ພໍຈາກນັ້ນມາ ຕື່ນຂຶ້ນມາແລ້ວກະ ໝໍນັ້ນກະເວົ້າໃຫ້ຟັງແນວນັ້ນເນາະ. ໂອ້ ເຂົາວ່າຕາຍແລ້ວ ເຂົາເຈົ້າຄືວ່າແນວນັ້ນ ເຂົາວ່າ ຢູ່ນັ້ນມັນມີຜີເດ້ ເຂົາວ່າຈັ່ງຊີ້ ເຂົາເວົ້າຫຍອກໝໍອຳມັນຫັ້ນນະ. ຈິງກໍບໍ່ ຂ້ອຍບໍ່ຄິດວ່າຜູ້ນັ້ນຕາຍຢູ່ຫັ້ນເນາະ. ແລ້ວພໍຈາກນັ້ນມາກະປະມານ 9 ໂມງປັບ 9 ໂມງເຊົ້າເນາະ ທາງບ້ານກໍໂທມາ ຕິງໆໆໆ ໂທຫາໝໍນັ້ນແຫຼະ ໝໍຜູ້ຝັນວ່າຊິເອົາແມ່ມາຢູ່ນຳຫັ້ນແຫຼະ ໂທມາວ່າແມ່ມັນຕາຍເນາະ ແມ່ມັນເສຍ. ກໍຄືຊິແມ່ນ ຄືຄວາມໝາຍກໍຄືຊິແມ່ນຜີຂອງອີນັ້ນນະ ມາເອົາແມ່ຂອງມັນເນາະ ມາເອົາແມ່ຂອງມັນມານອນນຳ ເອົາແມ່ຂອງມັນມາຢູ່ນຳຫັ້ນແຫຼະເນາະ ເຮັດໃຫ້ແມ່ຂອງມັນເສຍໄປ ແລ້ວກະ ເສຍຊີວິດຫັ້ນນະພີ່ນ້ອງເນາະ, ຄືເສຍຊີວິດຫັ້ນແຫຼະ. ແມ່ຂອງມັນເສຍຊີວິດ ແລ້ວກະ ກໍໂທມາຫາມັນ ມັນກໍເມືອບ້ານເນາະ ເມືອບ້ານ ເປະເລີຍກັບຄວາມຝັນທີ່ວ່າ ອັນນັ້ນຫຼອນຫັ້ນເນາະ. ແລ້ວກະຫຼັງຈາກນັ້ນມາກະງຽບກິບ ບໍ່ມີໃຜກ້າໄປນອນຫັ້ນເນາະ, ມີໃຜກ້າໄປນອນບ່ອນນັ້ນເລີຍ ແບບບ່ອນອັນນັ້ນນະ ໃກ້ໆນັ້ນເລີຍ. ຫຼັງຈາກນັ້ນມາກະປະມານ 4-5 ມື້ ມີຄົນຫວຽດຜູ້ໜຶ່ງນອນຢູ່ຫັ້ນ ກໍໄປນອນຫັ້ນແຫຼະ ເຂົາບໍ່ຮູ້ເດ້ ກໍຝັນ ເພິ່ນວ່າ ຄົນຫວຽດນັ້ນເວົ້າລາວໄດ້ເນາະ ເພິ່ນກໍຝັນວ່າມີຜູ້ຍິງມາສອງຄົນອີກວ່າຊັ້ນ ມາຢູ່ບ່ອນນັ້ນວ່າຊັ້ນ ຜູ້ຍິງຄົນນັ້ນສອງຄົນ ວ່າແບບ ມີຜູ້ໜຶ່ງກໍຜູ້ເຖົ້າ ຜູ້ໜຶ່ງກໍຍັງປະມານໄວກາງຄົນນີ້ແຫຼະ ເພິ່ນວ່າມາຢູ່ຫັ້ນ ເຂົາມາຢູ່ເຮັດຫຍັງຢູ່ຫັ້ນ ແບບວ່າເຂົາເຫັນເຂົາແບບ ໃນຄວາມຝັນເຫັນວ່າຄົນລຸກສອງຄົນ ແບບມັນ ແບບໃຊ້ຊີວິດອັນນັ້ນນະ ເພິ່ນວ່າແບບຫຼອນໆ ເພິ່ນວ່າ ຄົນຫວຽດເລົ່າໃຫ້ຟັງ ມັນແບບຝັນແບບແປກໆນະ ສອງຝັນວ່າແບບນອນກໍບໍ່ຫຼັບ ນອນແບບຄ້າຍໆຄືຝັນ ນອນຄືແຕ່ຕື່ນຫັ້ນນະ ມີຫຍັງມາກວນປະມານນັ້ນ ເພິ່ນຝັນແບບນອນຫັ້ນນະ ນອນບໍ່ໄດ້ລະ ເຖິງນອນກໍນອນບໍ່ຫຼັບເນາະ ຝັນກໍຝັນບໍ່ດີຫັ້ນນະ ເພິ່ນວ່າ ກໍນັ້ນເລີຍເປັນວ່າຫຼອນ ມີໃຜກ້າໄປບ່ອນນັ້ນເລີຍເນາະ. ອັນນັ້ນເປັນເລື່ອງຈິງເນາະ. ເອົາ ຂໍຂອບໃຈ ຄລິບນີ້ຈົບພຽງເທົ່ານີ້ເນາະ ຊິເລົ່າໃຫ້ຟັງແຕ່ສຽງເທົ່ານີ້ເນາະ ເລົ່າເລື່ອງຜີເທົ່ານີ້ ແຕ່ວ່າມື້ໜ້າກໍຊິມາເລົ່າໃໝ່ເນາະ ເລົ່າທີ່ວ່າເຈີ ຈະມີແຕ່ໝູ່ພາກຕໍ່ໃຫ້ເລົ່າເນາະ ກໍຄືເລື່ອງຜີເລື່ອງຫຍັງນີ້ແຫຼະ ແຕ່ວ່າເຂົາເຄີຍເຈີນະ. ແລ້ວຂ້ອຍກະ ຄລິບນີ້ຈົບພຽງເທົ່ານີ້ກ່ອນ. ເອົາ ຂໍຂອບໃຈທີ່ຮັບຊົມເນາະ. ຄັນມີຫຍັງກະສາມາດຄອມເມັນໄດ້ເນາະ ຫຼືວ່າຢາກໃຫ້ເລົ່າເລື່ອງແບບໃດກະສາມາດຄອມເມັນໄດ້ເນາະ ພີ່ນ້ອງເນາະ. ເອົາ ຂໍຂອບໃຈ ບາຍບາຍ. ຄລິບໜ້າພົບກັນໃໝ່. ເອົາ ຂໍໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ. ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ ພີ່ນ້ອງເດີ. ບາຍບາຍ. ຂໍໃຫ້ລ່ຳໃຫ້ລວຍປັງໆເດີ ພີ່ນ້ອງເດີ. ຂໍຂອບໃຈ.